ມື້ນີ້ທາງວາລາກໍເຂົ້າມາຕິດຕາມເບິ່ງພີ່ນ້ອງເອີຍ ແລ້ວກະມີເລື່ອງຢາກຈະມາເຊີໄພຣສ໌ເນາະ. ມາພີ້ລູກ ມາລວມຕົວກັນຢູ່ນີ້ ນີ້ ຊິເວົ້າໃຫ້ຟັງເດີ. ມື້ນີ້ກໍຊິຮ້ອງໃຫ້ເພິ່ນມາລວມຕົວກັນເນາະ ມີເລື່ອງຢາກເວົ້າໃຫ້ຟັງເດີ ເລັກໆນ້ອຍໆເນາະ. ເອົາ ກ່ອນທີ່ເຂົ້າເລື່ອງເນາະ ກິນເຂົ້າເຊົ້າກັນແລ້ວບໍ່ນີ້? ໄດ້ຫຍັງກິນ? ກິນຂຽດ. ໃຜໄປຫາຂຽດ? ໂອ້ ພໍ່ເຈົ້າໄປເຍືອງຂຽດ. ໂອ້ ຄືດຸແທ້. ມັນຕ້ອງແບບນີ້ແຫຼະເນາະ ດຸເນາະ ຫາຢູ່ຫາກິນໃຫ້ລູກ ເຮັດເຕົາພ້ອມແດ່. ໄປເຍືອງໄກບໍ່ພໍ່ນ້ອງ? ຂຽດຫຍັງນະ? ຂຽດນານີ້ເນາະ. ແຊບຢູ່ບໍ່ກິນຂຽດ? ເນາະ ກິນຂຽດລະກິນຫຍັງແຕ່ລະເທື່ອ ແຕ່ລະມື້ ບາງມື້ຫະ? ໂອ້ ໜໍ່ໄມ້ເນາະ. ໃຜໄປຫາໜໍ່ໄມ້ນີ້? ຫຶ? ໂອ້ ໃຜໄປຫາຈິລຸຍຄົນນີ້ເນາະ? ເຈົ້າໄດ້ເຮັດຫຍັງຊະ? ຂ້ອຍໄປຂຸດແມງກະລໍ. ໂອ້ ເຈົ້າກໍຂຸດແມງຈິລໍ. ໂດຍ. ບັດເອື້ອຍໄດ້ເຮັດເຕົາ. ໂດຍ. ໂອ້ ແບ່ງກັນເນາະ ບາງມື້ເນາະ ແບ່ງກັນໄປຫາກິນເນາະ. ໂດຍ. ຫາກິນເກັ່ງຕົວະນີ້ເນາະ. ໂດຍ. ນ້ອຍໆນີ້ພີ່ນ້ອງເອີຍ. ໂອ້ ດີ ດີ ດີເນາະ. ໂດຍ. ຈິລໍນີ້ໄດ້ຫຼາຍເຕີບບໍ່ ໄປຂຸດແຕ່ລະມື້? ໄດ້ພໍກິນ. ສະແດງວ່າພໍໄດ້ກິນເນາະ. ໂດຍ. ຢູ່ກັນຄົບໜ້າຄົບຕາແຫຼະເນາະ. ໂດຍ. ກໍຄືມີຂ່າວດີແຫຼະເດີ ຊິມາແຈ້ງເດີ. ຂ່າວດີອັນດັບແລກກະເນາະ ກໍຄືວ່າມີຜູ້ໃຫຍ່ເພິ່ນເດີ. ໂດຍ. ເພິ່ນກໍໄດ້ເບິ່ງຄລິບຊຸມເຈົ້າແລ້ວເນາະ. ໂດຍ. ແລ້ວກະເພິ່ນກະເບິ່ງແລ້ວເພິ່ນກໍອີ່ດູເມດຕາສົງສານຊຸມເຈົ້າເດີ. ໂດຍ. ກໍຄືທາງອັນເອື້ອຍເພິ່ນແຫຼະ ຢູ່ທາງອັນ USA ພຸ້ນແຫຼະເນາະ. ໂດຍ. ຢູ່ທາງອາເມລິກາພີ່ນ້ອງເອີຍເນາະ. ກໍຄືເອື້ອຍ ກໍຄືວ່າເອື້ອຍມັດເດີ. ໂດຍ. ມັດທຸ ມັດທຸເພິ່ນກໍໄດ້ເບິ່ງຄລິບເບິ່ງຫຍັງແຫຼະເນາະ ເພິ່ນກໍເອັນດູເມດຕາສົງສານຊຸມເຈົ້າເດີ. ໂດຍ. ນີ້ກະເພິ່ນຊິປ່ຽນສັງກະສີໃຫ້ເນາະ. ໂດຍ. ຄືວ່າເຮືອນຮົ່ວເນາະ. ໂດຍ. ແລ້ວກະຊື້ຝາແຖບໃຫ້ເດີ. ໂດຍ. ແລ້ວກະຊື້ໂຊລາເຊວໃຫ້ເດີ. ໂດຍ. ໂອ້ ໄຟຟ້າຊິໄດ້ຮຸ່ງແລ້ວເດ້ບາດນີ້ເນາະ. ໂດຍ. ໄດ້ໄຟໂຊລາເຊວແລ້ວບາດນີ້. ດີໃຈນຳ. ດີໃຈຫຼາຍໆ. ດີໃຈຫຼາຍໆ ທີ່ເພາະວ່າເອເລເຊວ ໂລສັງກະສີ. ເອື້ອຍ ຊິໃຫ້ທຸກຄົນເບິ່ງໃນບ່ອນທາງວາລາຊິໄດ້ຊື້ສັງກະສີເນາະ ແລະຊິໃຫ້ທາງອ້າຍເພິ່ນຂຶ້ນໄປນັບເບິ່ງສັງກະສີເນາະ ພີ່ນ້ອງເນາະ. ຫ້າ ຫົກ ເຈັດ ແປດ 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 ເອົາເກົ້າເລີຍ ຂ້າງນີ້ເກົ້າ ເກົ້າແຜ່ນ ເອົາມາເຜື່ອໄວ້ເນາະ. ເກົ້າ. ເອົາເກົ້າເນາະ. ເອົາ 10 ໂລດກໍໄດ້. ເອົາ ຄືວ່າເຮັດເອງໄດ້ບໍ່? ໄດ້ ໄດ້ເນາະ. ໂດຍ. ອັນນີ້ກໍເຮັດເອງແມ່ນບໍ່ນີ້? ແມ່ນ. ໂອ້ ດີ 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 ມັນຕ້ອງແບບນີ້ພີ່ນ້ອງເອີຍເນາະ. ບໍ່ຕ້ອງໄປຈ້າງໃຜ ເພາະວ່າເຮົາບໍ່ມີງົບປະມານເນາະ. ແມ່ນ. ທາງນີ້ກະຈັກແຜ່ນບາດນີ້? ເອົາ ນັບເບິ່ງ ທາງນີ້ໄດ້ 10 ເນາະ ຫຼືວ່າຊິເອົາ 11 ເຜື່ອໄວ້ກໍໄດ້. 11 ເນາະ. 11. ເອົາ 11 ເຜື່ອໄວ້. ເອົາ ມາເບິ່ງຂ້າງນີ້ ແຜ່ນເນາະ. ໂດຍ. ໂອເຄ ໄດ້ 10 ແຜ່ນລະ. ອັນນ່າ ຝາແຖບເດ້. ຝາແຖບ. ໜຶ່ງ. ໂອ້ ພີ່ນ້ອງ ເກືອບສະຫຼຸດລົງພໍດີ. ໂອ້ຍ ນີ້ ໂອ້ ຕົກໃຈເບິດເລີຍ. ມາເດີຄົນເອີຍ. ຮະ? ຫົກແຜ່ນ. ເອົາຫົກແຜ່ນເນາະ. ໂດຍ. ໂອ້ ໂອເຄ ໂອເຄ. ມາແຕ່ເວົ້າພີ່ນ້ອງເອີຍ. ໂອ້ ມາເດີຄົນເອີຍ ຕົກໃຈເບິດເລີຍ ເກືອບຂາຫັກພີ່ນ້ອງ ຕົກລົງໄປນີ້ນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ບ່າວຫຼ້າກະເຂົ້າມາຕິດຕາມເບິ່ງເນາະ ຄອບຄົວຫ້າແມ່ລູກພີ່ນ້ອງເອີຍເນາະ. ທີ່ຂະຫຍັນທີ່ສຸດເນາະ ເທົ່າທີ່ວ່າຫຼ້າເຄີຍເຫັນເນາະພີ່ນ້ອງ. ກໍຖືວ່າຄອບຄົວນີ້ໜ້າສົງສານທີ່ສຸດ ແລະກະຂະຫຍັນທີ່ສຸດເນາະ ເປັນຄົນທີ່ແບບສູ້ຂະໜາດພີ່ນ້ອງເອີຍ. ມາເບິ່ງຕິດຕາມຊີວິດຊຸມເພິ່ນນີ້ກໍຈົນແລກໆ ນ້ຳຕາວ່າຫຼ້າຈົນໄຫຼພີ່ນ້ອງເອີຍ ເພາະວ່າກໍຊິວ່າຈັ່ງຊັ້ນເນາະ ວ່າຫຼ້າຜ່ານເສັ້ນທາງນີ້ທຸກມື້ເນາະ ໄປຊ່ວຍເຫຼືອທາງສາວລີພີ່ນ້ອງເອີຍເນາະ. ກໍເລີຍວ່າເຫັນຄອບຄົວນີ້ກະ ລູກໆເພິ່ນຂະຫຍັນພີ່ນ້ອງເອີຍ ໜ້າປະທັບໃຈເນາະ. ມື້ນີ້ທາງວ່າຫຼ້າກໍຊິໄດ້ເຂົ້າມາຕິດຕາມເບິ່ງເນາະ ແລ້ວກໍຊິໄດ້ເຂົ້າມາແຈ້ງຂ່າວດີເພິ່ນເນາະ ແລ້ວເພິ່ນຊິດີໃຈບໍ່ເນາະພີ່ນ້ອງເອີຍ. ຊິມີຂ່າວດີເຂົ້າມາ ຂ່າວດີເລື່ອງແລກເລີຍພີ່ນ້ອງເອີຍເນາະ. ດຽວວ່າຫຼ້າຊິມາແຈ້ງຂ່າວດີເພິ່ນເລີຍພີ່ນ້ອງເອີຍເນາະ. ອໍ ເທີນ້ອງຊຸຍ ອີຫຍັງລູກຫັ້ນນະ? ນ້ຳຂີ້ຕົມ. ໂອ້ ປິດເບິດສອງເຕົາແລ້ວບໍ່ນີ້? ໂດຍ. ຫ້ວຍ ຄືໄວແທ້ນີ້ຫະ. ໄມ້ມັນບໍ່ໄດ້ໃຫຍ່ປານໃດ. ເອີ ໄມ້ບໍ່ໃຫຍ່ແລ້ວມັນໄໝ້ໄວ. ເອີ ເອົາ ສະບາຍດີ. ສະບາຍດີ. ໂອ້ຍ ສະບາຍດີ ນ້ອງເອີຍ ນ້ອງລຸຍ ສະບາຍດີນ້ອງລຸຍ. ສະບາຍດີ. ເຮັດແຕ່ເຊົ້າເລີຍເນາະ. ໂອ້ ນ້ຳມັນນີ້ກໍ ປໍໂທ້ ພີ່ນ້ອງເອີຍ ເພິ່ນເຕີມໃສ່ຕະຫຼອດເລີຍນີ້. ຕ້ອງປິດເຕົາແລ້ວພີ່ນ້ອງເອີຍ ບາດນີ້ບໍ່ມີຄວັນເລີຍ ຍັງເຫຼືອແຕ່ຕົ້ນຫາ. ປິດແລ້ວບໍ່ນີ້ນ້ອງລຸຍ? ປິດແລ້ວ ປິດແລ້ວ ເຮົາຕ້ອງເອົານ້ຳຫົມໃຫ້ມັນເຢັນຂ້າງນອກເນາະ ແຕ່ວ່າຂ້າງໃນມັນຮ້ອນຢູ່ ແຕ່ໃຫ້ມັນດັບໄຟໄດ້ເນາະ ບໍ່ໃຫ້ມັນຟິວແມ່ນບໍ່ນີ້? ເພາະວ່າຂັ້ນຕອນສຸດທ້າຍພີ່ນ້ອງ ຄືວ່າເຕີມນ້ຳເຂົ້າໄປຕະຫຼອດ ເຕີມນ້ຳຂີ້ຕົມເຂົ້າໄປຕະຫຼອດພີ່ນ້ອງເອີຍເນາະ. ທີ່ເຮັດເຕົານີ້ຄືໝາຍຄວາມວ່າຕ້ອງຈູດຂ້າງໃດຂ້າງໜຶ່ງທີ່ມີໄມ້ມັນຕາຍເນາະ. ເອີ ໄມ້ແຫ້ງວ່າຊັ້ນຊະ. ມັນຈັ່ງ ຖ້າຕິດໄມ້ແຫ້ງແລ້ວ ມັນກໍຈັ່ງໄປໄໝ້ໄມ້ດິບເນາະ. ໂດຍ. ໂອ້ ແຕ່ວ່າລຳບາກອັນຕອນໂປະນີ້ເນາະ ລຳບາກສຸດໆເລີຍແມ່ນບໍ່? ໂດຍ. ຖ້າດູແລໂຕນີ້ໄດ້ ຄືວ່າໄດ້ເນາະ. ໄດ້. ເຂົ້າໃຈແລ້ວພີ່ນ້ອງ. ບໍ່ໄດ້ກໍ ຈົບເລີຍ ຈົບເລີຍ. ເວລາໄຟມັນຂຶ້ນແຮງແລ້ວ ມັນລຸກລົງແລ້ວ ເຮົາສູ້ບໍ່ໄດ້. ເຂົ້າໃຈ ເຂົ້າໃຈເນາະ ບັດນີ້ພີ່ນ້ອງເອີຍ. ຄືໝາຍຄວາມວ່າເຕົານີ້ພີ່ນ້ອງວ່າ ບໍ່ແມ່ນວ່າໃຜຊິເຮັດໄດ້ງ່າຍໆເນາະ. ໂດຍ. ຊຸມເຈົ້ານີ້ກໍລຳບາກ ຕັ້ງແຕ່ຄືນນີ້ພວກເຈົ້າດູແລໂຕນີ້. ໂດຍ. ບັດລູກເຕົ້ານອນແລ້ວ ຕອນເຊົ້າຈັ່ງວ່າລູກມາເຮັດຕໍ່ ມາເຮັດຕໍ່. ສູ້ເດີ. ໂດຍ ໂດຍ ໂດຍ. ສູ້ ສູ້ ສູ້. ໂອ້ ດີໃຈ ດີໃຈ ພີ່ນ້ອງເອີຍ ເຫັນຊຸມເພິ່ນເຮັດເຕົານີ້ພີ່ນ້ອງ ນີ້ ອັນນີ້ແປວມັນຄືວ່າເອົາຂີ້ຕົມປິດໄວ້ຮຽບຮ້ອຍແລ້ວເນາະ. ປິດ. ເອົ້າ ມື້ນີ້ທາງວາລາກໍເຂົ້າມາຕິດຕາມເບິ່ງພີ່ນ້ອງເອີຍ ແລ້ວກະມີເລື່ອງຢາກຈະມາເຊີໄພເນາະ. ເອົ້າ ມາພີ່ລູກ ມາລວມຕົວກັນຢູ່ນີ້ນີ້ ຊິເວົ້າໃຫ້ຟັງເດີ. ໂອ້ ເອົ້າ ພີ່ນ້ອງເອີຍ ມື້ນີ້ກໍຊິຮ້ອງສູ່ເພິ່ນມາລວມຕົວກັນເນາະ ມີເລື່ອງຢາກເວົ້າໃຫ້ຟັງເດີ ເລັກໆນ້ອຍໆເນາະ. ເອົາ ກ່ອນຊິເຂົ້າເລື່ອງເນາະ ກິນເຂົ້າເຊົ້າກັນແລ້ວບໍ່ນີ້? ໄດ້ຫຍັງກິນ? ກິນຂຽດ. ໃຜໄປຫາຂຽດ? ໂອ້ ພໍ່ເຈົ້າໄປເຍືອງຂຽດ. ໂອ້ ຄືດຸແທ້. ເອີ ມັນຕ້ອງແບບນີ້ແຫຼະເນາະ ດຸເນາະ ຫາຢູ່ຫາກິນໃຫ້ລູກ ເຮັດເຕົາພ້ອມແດ່. ໄປເຍືອງໄກບໍ່ພໍ່ນ້ອງ? ເອີ ຂຽດຫຍັງນະ? ຂຽດນານີ້ເນາະ. ເອີ ແຊບຢູ່ບໍ່ກິນຂຽດ? ເອີ ເນາະ ກິນຂຽດລະກິນຫຍັງແຕ່ລະເທື່ອ ແຕ່ລະມື້ ບາງມື້ຫະ? ໜໍ່ໄມ້. ໂອ້ ໜໍ່ໄມ້ເນາະ. ໃຜໄປຫາໜໍ່ໄມ້ນີ້? ຮະ? ໂອ້ ໃຜໄປຫາຈິລຸຍ ຄົນນີ້ເນາະ. ໂດຍ. ເຈົ້າໄດ້ເຮັດຫຍັງຊະ? ຂ້ອຍໄປຂຸດແມງກະລໍ. ໂອ້ ເຈົ້າຂຸດແມງຈິລໍ. ໂດຍ. ບັດເອື້ອຍໄດ້ເຮັດເຕົາ. ໂດຍ. ໂອ້ ແບ່ງກັນເນາະ ບາງມື້ເນາະ ແບ່ງກັນໄປຫາກິນເນາະ. ຫາກິນເກັ່ງຕົວະນີ້ເນາະ. ໂດຍ. ນ້ອຍໆນີ້ພີ່ນ້ອງເອີຍ. ໂອ້ ດີ ດີ ດີເນາະ. ຈິລໍນີ້ໄດ້ຫຼາຍເຕີບບໍ່ ໄປຂຸດແຕ່ລະມື້? ໄດ້ພໍກິນ. ສະແດງວ່າພໍໄດ້ກິນເນາະ. ໂດຍ. ເອີ ເພາະວ່າເຂດນີ້ພີ່ນ້ອງເອີຍ ອາຫານປະຈຳລະດູກໍຄືວ່າຫຼ້າເວົ້າຫຼາຍໆຄລິບພີ່ນ້ອງເອີຍ ກໍຄືໜໍ່ໄມ້ເນາະ. ແມງຈີລໍເນາະ ຖ້າດຸແດ່ກໍເຍືອງກົບເຍືອງຂຽດເນາະ. ຝົນຕົກກໍເລີຍໄດ້ກິນຂຽດເນາະ. ໂດຍ. ຖ້າເກີດວ່າຕົກແລ້ງມານີ້ໄປຫາຂຸດເນາະ. ໂດຍ. ຂຽດພີ່ນ້ອງເອີຍ ມັນຊິຈຳສິນຍາມແລ້ງເນາະ. ໂດຍ. ພີ່ນ້ອງເອີຍ ບາດນີ້ເນາະ ພີ່ນ້ອງເນາະ ກໍຄືວ່າທາງວາລາໄດ້ຮ້ອງເພິ່ນມາລວມຕົວກັນເນາະ ກໍຖືວ່າມີເລື່ອງລາວພີ່ນ້ອງເອີຍເນາະ ຊິມາສະເໜີເດີມື້ນີ້ເດີ. ໂດຍ. ຢູ່ກັນຄົບໜ້າຄົບຕາແຫຼະເນາະ. ໂດຍ. ກໍຄືມີຂ່າວດີແຫຼະເດີ ຊິມາແຈ້ງເດີ. ຂ່າວດີອັນດັບແລກກະເນາະ ກໍຄືວ່າມີຜູ້ໃຫຍ່ເພິ່ນເດີ. ໂດຍ. ເພິ່ນກໍໄດ້ເບິ່ງຄລິບຊຸມເຈົ້າແລ້ວເນາະ. ໂດຍ. ແລ້ວກະເພິ່ນກະເບິ່ງແລ້ວເພິ່ນກໍອີ່ດູເມດຕາສົງສານຊຸມເຈົ້າເດີ. ໂດຍ. ກໍຄືທາງອັນເອື້ອຍເພິ່ນແຫຼະ ຢູ່ທາງອັນ USA ພຸ້ນແຫຼະເນາະ. ໂດຍ. ຢູ່ທາງອາເມລິກາພີ່ນ້ອງເອີຍເນາະ ກໍຄືເອື້ອຍ ກໍຄືວ່າເອື້ອຍມັດເດີ. ໂດຍ. ມັດທຸ. ໂດຍ. ມັດທຸເພິ່ນກໍໄດ້ເບິ່ງຄລິບເບິ່ງຫຍັງແຫຼະເນາະ ເພິ່ນກໍເອັນດູເມດຕາສົງສານຊຸມເຈົ້າເດີ. ໂດຍ. ກໍຄືວ່າເພິ່ນມີຈຸດປະສົງ ແລ້ວກະຝາກເງິນມາໃຫ້ເດີ. ຄືວ່າຕອນແລກນີ້ກະເພິ່ນຊິປ່ຽນສັງກະສີໃຫ້ເນາະ. ໂດຍ. ຄືວ່າເຮືອນຮົ່ວເນາະ. ໂດຍ. ແລ້ວກະຊື້ຝາແຖບໃຫ້ເດີ. ໂດຍ. ແລ້ວກະຊື້ໂຊລາເຊວໃຫ້ເດີ. ໂດຍ. ໂອ້ ໄຟຟ້າຊິໄດ້ຮຸ່ງແລ້ວເດ້ບາດນີ້ເນາະ. ໄດ້ໄຟໂຊລາເຊວແລ້ວບາດນີ້. ດີໃຈຢູ່ບໍ່ນີ້? ດີໃຈ. ດີໃຈເນາະ. ດີໃຈຫຼາຍໆ. ຂໍຖາມແດ່ ອັນ ຕັ້ງແຕ່ເກີດມານີ້ ຊຸມເຈົ້າມີໄຟຟ້າຢູ່ບໍ່? ບໍ່ມີ. ບໍ່ມີແມ່ນບໍ່? ບໍ່ມີ. ໃຊ້ຫຍັງແຕ່ລະມື້ ຂໍຖາມແດ່? ຮະ? ໝໍ້ແບັດ ຄືຫົວໂຄມນີ້ບໍ່? ຫົວໂຄມເນາະ. ເນາະ ກໍເປັນຂ່າວດີເນາະ ດີມົກດີໃຈນຳຊຸມເຈົ້າເດີ. ອັນນີ້ກໍເປັນລາງວັນສຳລັບຄົນຂະຫຍັນເດີ. ສູ້ຕໍ່ໄປເນາະ. ສູ້ໆເນາະ. ນ້ອງສຸຍ ໃຫ້ເຂັ້ມແຂງຢູ່ ກໍຄືວ່າທາງວາລາຊິໄດ້ດຳເນີນການໃຫ້ເດີ. ໂດຍ. ເນາະ ກະຟັງເບິ່ງ ມື້ນີ້ວາລາກໍຊິໄດ້ເຂົ້າໄປອັນນັ້ນກ່ອນແປັບໜຶ່ງ ແລ້ວອອກມາຄ່ຳກະຢ່າມັນເນາະ. ໂດຍ. ຄ່ຳກະ ເພາະວ່າວາລາກໍພ້າວຊິເຂົ້າໄປບ້ານອັນອ້າຍໝື່ນຢູ່ ໄປເຈາະນ້ຳບາດານຫຍັງເດີ. ໂດຍ. ແລ້ວກໍຊິໄດ້ຊື້ບານພັບໄປໃຫ້ທາງອັນຄອບຄົວເບີສີ ຂາດອັນໜຶ່ງເນາະ ເພິ່ນໂທມາຢູ່ມື້ກີ້ນີ້ນີ້ເດີ. ໂດຍ. ຊຸມເຈົ້າກໍຕັ້ງໃຈເດີບາດນີ້ເດີ. ໂດຍ. ສູ້ໆ. ອັນນີ້ກໍເປັນຂ່າວດີເນາະ ຂ່າວດີ ຂ່າວແລກເນາະ. ໂອ້ ສາທຸໂມທະນາບຸນນຳເດີເນາະ. ເພິ່ນກະມີຈິດໃຈເມດຕາເນາະ ພີ່ນ້ອງ ເພິ່ນເບິ່ງແລ້ວເພິ່ນກະສົງສານຊຸມເຈົ້າໄດ໋. ໂດຍ ຕັ້ງໃຈເດີບາດນີ້ເດີ. ໂດຍ. ສູ້ທຳມາຫາກິນຄືເກົ່າເນາະ. ໂດຍ. ເຕົານີ້ກະອີກສອງສາມມື້ນີ້ຊິໄດ້ອອກກັນເນາະ. ແຫ້ງໄວອີ່ຫຼີເນາະ. ໂດຍ. ພໍມັນຮ້ອນ. ອັນນີ້ກະຄືວ່າໄໝ້ຮຽບຮ້ອຍເບິດແລ້ວ ຊິໄດ້ອັດແລ້ວບໍ່ໂຕນີ້ກະ? ປິດແລ້ວ. ຄື ພີ່ນ້ອງເອີຍ ຖ້າແມ່ນວ່າຄົນເຮັດບໍ່ເປັນນີ້ກໍສີ່ຫ້າມື້ພຸ້ນເດ້ນີ້ເນາະ. ໂດຍ. ອັນນີ້ຄືວ່າຊ່ຽວຊານອີ່ຫຼີໃນການເຮັດເຕົາເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ຄັກໆໆ ເປັນຂ່າວດີ ດີໃຈນຳບາດນີ້ ຊິໄດ້ໃຊ້ໄຟແລ້ວເນາະ. ໂດຍ. ໂຊລາເຊວເພິ່ນໃຫ້ຊື້ສອງໜ່ວຍເນາະ. ໂດຍ. ສາມໜ່ວຍ ເອົາບໍ່ ມາໃຊ້ອັນນີ້ອັນໜຶ່ງ ເອົາບໍ່? ເອົາ. ອັນໜຶ່ງກໍຄືຂອງທາງອັນນາ ພີ່ຈຽບເດີ. ໂດຍ. ຢູ່ທາງປະເທດໄທ ເພິ່ນ ແລກໆເພິ່ນກໍວ່າຊິຊື້ເຂົ້າສານແຫຼະ ເພິ່ນວ່າ ໂອ້ຍ ປ່ຽນເປັນອັນໂຊລາເຊວໃຫ້ ພໍດີຊິໄດ້ສາມອັນພໍດີເລີຍຊະເນາະ. ໂດຍ. ອໍ ໂທ້ ອັນລະ 1000 ບາດ ພໍດີ 3000 ບາດ ພໍດີສາມອັນນີ້ເນາະ. ໂດຍ. ມີແຕ່ເຮົາ ອັນນ່າ ຂຸດຫຼັກໄວ້ ປັກຫຼັກໄວ້ ແລ້ວກໍຕັ້ງດອກໄຟໄວ້ ກາງຄືນມັນກໍທຳງານອັດຕະໂນມັດເອງມັນ. ເຈົ້າກໍຈະໄດ້ເຫັນຮຸ່ງເບິດແລ້ວບັດນີ້ເນາະ. ໂດຍ. ເຮັດວຽກກາງຄືນກໍໄດ້ເນາະ. ໂດຍ. ອໍ ເທີ ດີໃຈສຸດໆເນາະ. ດີໃຈສຸດ ໆ. ຄັ້ງແລກບໍ່ນີ້ທີ່ໄດ້ຂອງ? ຄັ້ງແລກ. ຄືວ່າຍາມ ຂ້ອຍກໍດີໃຈຫຼາຍໆ. ໂດຍໆໆເນາະ ຄັ້ງແລກເນາະ. ໂດຍ. ທີ່ຜ່ານມາກໍຢູ່ລຳບາກແລ້ວບັດນີ້ເນາະ. ຢູ່ລຳບາກ. ໂດຍໆໆເນາະ. ເອົ້າ ພີ່ນ້ອງເອີຍ ກໍເປັນຂ່າວດີຂ່າວແລກ ພີ່ນ້ອງເອີຍເນາະ. ສາທຸເນາະ ທາງວາລາກະດີມົກດີໃຈນຳຊຸມເຈົ້າເດີ. ໂດຍ. ໂມທະນາບຸນນຳເອື້ອຍມັດທຸເນາະ. ໂດຍ. ເອື້ອຍມັດທູຢູ່ທາງອັນ USA ພີ່ນ້ອງເອີຍເນາະ. ໂດຍ. ເພິ່ນກະເອັນດູເມດຕາສົງສານຄອບຄົວຊຸມເຈົ້າເດີ. ໂດຍ. ຕັ້ງມົກຕັ້ງໃຈທຳມາຫາກິນຕໍ່ໄປບາດນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ກະເປັນຂ່າວດີເລີຍແຫຼະພີ່ນ້ອງເອີຍເນາະ. ໂດຍ. ມາແຈ້ງເນາະ. ໂດຍ. ຖືວ່າເຮົາກະຍັງໄດ້ເຂົ້າໂຮງຮຽນຢູ່ບໍ່? ໄດ້ເຂົ້າ ແຕ່ຂາດໆເຂີນໆນັ້ນແຫຼະ. ຂາດໆ ແຫຼະ ຂາດໆເຂີນໆເນາະ. ໂດຍ. ຖ້າເກີດວ່າໄດ້ເຂົ້າໂຮງຮຽນກະມີໄຟໂຊລາເຊວທີ່ໄດ້ອ່ານໜັງສືໄດ້ເນາະ. ໂດຍ. ຄືໝາຍຄວາມວ່າ ມື້ອັນໄດ້ໄປກະໄດ້ໄປ ມື້ບໍ່ໄດ້ໄປກະບໍ່ໄດ້ໄປໂຮງຮຽນເນາະ. ໂດຍ. ຕັ້ງໃຈເດີບາດນີ້. ໂດຍ. ແຕ່ວ່າປິດເທີມແລ້ວເນາະ. ໂດຍ. ໄກບໍ່ໄປໂຮງຮຽນເວລາໄປ? ໄກ ຢູ່ບ້ານໃຫຍ່. ຍ່າງລັດໄປພີ້ບໍ່? ບໍ່ ຍ່າງທາງ ຍ່າງໄປທາງຂົວນີ້ເນາະ. ໂດຍ. ຍ່າງມາເຂົ້າພຸ້ນເນາະ. ອໍ ໄປນຳກັນເບິດສາມບໍ່? ໄປນຳກັນ. ຫາກສ່ວນຫຼາຍອັນຊິເຮັດເຕົາຊ່ວຍພໍ່ແມ່ຫຼາຍກວ່າເນາະ. ໂດຍ. ມັນບໍ່ມີເວລາພີ່ນ້ອງເອີຍ ອັນນ່າ ເຮັດເຕົາແດ່ ໄປໂຮງຮຽນແດ່ເນາະ. ໂດຍ. ໄດ້ເສັງເບິດແລ້ວບໍ່ຊຸມເຈົ້ານີ້? ບໍ່. ບໍ່ໄດ້ເສັງຊ້ຳ? ໂດຍ. ເອົາ ແລ້ວຊິໄດ້ຂຶ້ນຫ້ອງບໍ່ຊັ້ນນີ້? ໂດຍ. ເຈົ້າບໍ່ຮູ້ເລີຍວ່າເຂົ້າໂຮງຮຽນຕົວເອງໄດ້ເສັງຍາມໃດເນາະ? ໂດຍ. ສະຫຼຸບແລ້ວເຈົ້າບໍ່ໄດ້ເສັງເນາະ? ໂດຍ. ໂອ້ ບໍ່ມີໂອກາດ ເວົ້າງ່າຍໆຊະເນາະ ຫາເງິນຊື້ເຂົ້າກິນຫຼາຍກວ່າເນາະ. ໂດຍ. ໂດຍ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນຕ້ອງອອກມາຊ່ວຍພໍ່ແມ່ເນາະ. ໂດຍ. ຄືວ່າຊີ້ແຫຼະ ກຸ້ມໃສ່ເຕົາເນາະ ຖ້າບໍ່ ບາງເທື່ອທາງພໍ່ກະໄປຫາໄມ້ວ່າຊີ້ບໍ່? ໂດຍ. ໂດຍ. ຈັກໄດ້ຊິໄປຫາໄມ້ ຈັກໄດ້ຊິມາຫົດເຕົາເນາະ. ໂດຍ. ມັນກະເລີຍໄປຫາໄມ້ກະຕ້ອງຕັດແມ່ນບໍ່? ໃຊ້ເວລາ ໃຊ້ເວລາ. ທາງນີ້ກະບໍ່ມີຄົນເບິ່ງເນາະ ກະເລີຍອາໄສລູກບາດນີ້ເນາະ. ຖ້າເຮົາບໍ່ເຮັດແບບຊັ້ນກະບໍ່ໄດ້ກິນເຂົ້າແມ່ນບໍ່ນີ້? ແມ່ນ. ອໍ ໂທ້ ສະແດງວ່າ ອັນນ່າ ປີໜ້ານີ້ກະບໍ່ໄດ້ເຂົ້າໂຮງຮຽນຊ້ຳນີ້ເນາະ. ໂດຍ. ຢາກເຂົ້າຢູ່ບໍ່ໂຮງຮຽນນີ້? ຢາກເຂົ້າ ຢາກເຂົ້າຄືເກົ່າເນາະ. ໂດຍ. ປໍໃດແຫຼະຊະນ້ອງ? ປໍ 2. ປໍ 2 ແຫຼະ. ໂດຍ. ເຈົ້າເດຊະ? ປໍ 3. ປໍ 3 ປໍ 4. ໂດຍ. ໂອ້ ສອງ ສາມ ສີ່ ໄລ່ລຽງກັນເລີຍເນາະ. ໂດຍ. ໂອ້ ສູ້ໆຊະເດີ. ໂດຍ. ພໍຊິອ່ານໄດ້ຢູ່ບໍ່ຊະ? ບໍ່. ອ່ານໄດ້ບໍ່ ກ ໄກ່ນີ້? ອ່ານໄດ້. ເອີ ໄດ້ເນາະ. ໂດຍ. ໂອ້ ສະແດງວ່າຍັງເຂົ້າໂຮງຮຽນອ່ານໄດ້ຢູ່ ຂະໜາດບໍ່ໄດ້ໄປເສັງເນາະ. ໂດຍ. ອໍ ບໍ່ໄດ້ໄປເສັງພີ່ນ້ອງເອີຍ. ໜ້າສົງສານເນາະ. ໂດຍ. ສູ້ໆເດີ. ໂດຍ. ໄດ້ຮັບຂ່າວດີຂ່າວແລກແລ້ວເດີ. ໂດຍ. ຖ້າມີຂ່າວດີອີກເລື່ອງໜ້າ ທາງອ້າຍຫຼ້າຊິມາແຈ້ງຊຸມເຈົ້າເດີ. ໂດຍ. ອັນນີ້ກະດີໃຈສຸດໆແຫຼະເນາະ. ໂດຍ. ດີໃຈແຮງ. ດີໃຈແຮງບໍ່? ໂດຍ. ຊິໄດ້ກິນເຂົ້າກິນປາແລ້ວບາດນີ້ເນາະ. ໂດຍ. ສູ້ໆ. ໂດຍ. ຄືເກົ່າເນາະ. ໂດຍ. ສູ້ໆຄືເກົ່າ. ເຮັດເຕົາຄືເກົ່າ. ໂດຍ. ຖ້າ ຄືອ້າຍຫຼ້າເວົ້າຫັ້ນນະ ຖ້າເກີດວ່າ ອັນນັ້ນ ໄດ້ໄປໂຮງຮຽນນີ້ ຢາກໄດ້ຢູ່ບໍ່ຊຸດໃໝ່? ຢາກໄດ້. ຢາກໄດ້ຢູ່ເນາະ. ໂດຍ. ຊິຕັ້ງໃຈຮຽນບໍ່? ຊິຕັ້ງໃຈ. ໃຫຍ່ມາເຮົາຢາກເປັນຫຍັງ ຖ້າເຮົາເຂົ້າໂຮງຮຽນນີ້? ຮະ? ຖ້າເຮົາມີໂອກາດໄດ້ເຂົ້າໂຮງຮຽນໃຫຍ່ມາ ເຮົາຢາກເປັນຫຍັງ ຖ້າເຮົາຮຽນຈົບຫັ້ນນະ? ຫັ້ນນະ. ເປັນຕຳຫຼວດ. ເອີ ຢາກເປັນຢູ່ບໍ່? ໂດຍ. ຫາກຄືວ່າແຫຼະ ຢ່າໄປອົມ ຢ່າໄປອົມ ເອີ ເນາະ ນ້ອງຊຸຍເນາະ. ໂດຍ. ຫົວແດງອີກເນາະ. ໂດຍ. ນ້ອງຊຸຍຫົວແດງ ຜົມແຕກປາຍບໍ່? ແມ່ນ. ລຳບາກ ມັນຖືກໄຟຄູ່ມື້ເນາະ ຜົມເລີຍກູດຫຍອງເນາະ. ໂດຍ. ຖືກຄວັນໄຟເນາະ ນ້ອງຊຸຍ ນ້ອງລຸຍເນາະ. ໂດຍ. ນ້ອງສີຈັນເນາະ ເອື້ອຍກົກ. ລຳບາກອີ່ຫຼີພີ່ນ້ອງ ລຳບາກແຕ່ນ້ອຍໆເນາະ. ໂດຍ. ບໍ່ເຄີຍສະບາຍນຳເຂົາເນາະ. ໂດຍ. ເມື່ອຍບໍ່ໄປຫາບນ້ຳໄກນີ້ນ້ອງລຸຍ? ເມື່ອຍ. ເມື່ອຍກໍສູ້ ສູ້ເນາະ. ໂດຍ. ສູ້ຕໍ່ໄປ ສູ້ຕໍ່ໄປເນາະ. ໂດຍ. ຖ້າບໍ່ສູ້ກໍບໍ່ໄດ້ກິນແມ່ນບໍ່ນີ້? ໂດຍ. ເອີ ມັນຕ້ອງວ່າຊີ້ແຫຼະເນາະ. ພີ່ນ້ອງເອີຍເນາະ ຄືວ່າໃນຊ່ວງທີ່ວ່າຝົນບໍ່ທັນຕົກນີ້ ພາກັນໄປຫາບນ້ຳບັກໄກນີ້ແມ່ນບໍ່? ໂດຍ. ຈັກກິໂລນະ? ຈັກຫຼັກ? ປະມານ ຫຼັກ ສອງຫຼັກນີ້ແຫຼະ. ສອງຫຼັກເນາະ. ໂດຍ. ຫາບມານີ້ເຕັມພຸຍບໍ່ແຕ່ລະເທື່ອນີ້? ໂດຍ. ເຕັມພຸຍຈັ່ງໄດ້ເຊົາເນາະ. ໂດຍ. ເຕັມພຸຍແລ້ວກໍມາເທລໍ້ຂີ້ຕົມເນາະ. ໂດຍ. ໃຊ້ນ້ຳຫຼາຍເດ້ ລອກຂີ້ຕົມນະເນາະ. ໂດຍ. ອໍ ອາໄສແຕ່ນ້ຳມັນແຫຼະ. ອາໄສແຕ່ນ້ຳເນາະ. ໂດຍ. ເຕົາມັນຈັ່ງມອດໄວເນາະ. ໂດຍ. ໂດຍ. ຄືວ່າຊິກະແຫ້ງລະພີ່ນ້ອງນີ້ ແປັບດຽວນີ້ກໍຕ້ອງ ສະແດງວ່າຕ້ອງໃສ່ນ້ຳໃໝ່ໄດ໋ເນາະ. ໃສ່ໃໝ່. ໂດຍ. ໃສ່ໄປຫວ່າງກີ້ນີ້ນີ້ພີ່ນ້ອງເອີຍເນາະ. ຕ້ອງໄດ້ລາດນ້ຳຕະຫຼອດ ຄືເຂົາເອີ້ນວ່າຫຼໍ່ເຢັນເນາະ. ໂດຍ. ຫຼໍ່ຂ້າງນອກໃຫ້ຄວາມເຢັນມັນເຂົ້າໄປ ໃຫ້ມັນລົດຄວາມຮ້ອນລົງໄປເລື້ອຍໆເນາະ. ໂດຍ. ໃຫ້ໄຟມັນດັບວ່າຊັ້ນຊະ. ໂດຍ. ບໍ່ໃຫ້ມັນມີແປວຟິວອອກມາ. ໂດຍ ສະແດງກະມື້ອື່ນມື້ຮືນີ້ຊິໄດ້ເອົາອອກແລ້ວນີ້ເນາະ. ຊິໄດ້ເອົາອອກ. ໂດຍ. ເວລາໄດ້ເອົາອອກກັນນີ້ ຊ່ອຍກັນເບິດທຸກຄົນເນາະ. ໂດຍ. ຊ່ອຍກັນທຸກຄົນ. ເຕົານີ້ຄິດວ່າຊິໄດ້ຫຼາຍປານໃດເຕົານີ້? ໂດຍ. ປະມານ 20 20 ສອບພຸ້ນ. ໂດຍ. ສອບລະ 30 ປານ 600,000 ເນາະ. ໂດຍ. ລວມເບິດນີ້ເນາະ. ໂດຍ. ໄດ້ 600,000 ເດ້. ກໍຖືວ່າເຮັດໄວເນາະ ເຮັດໄວຢູ່. ໄວຢູ່. ເນາະ ອັນນີ້ຄືບໍ່ໄດ້ຜິດພາດຫຍັງເນາະ ມັນເລີຍໄດ້ໄວເນາະ. ໂດຍ. ມີບໍ່ຜິດພາດແບບວ່າອອກມາແລ້ວມັນເລະເບິດ ໄຟໄໝ້ນຳຫັ້ນນະ? ມີຄືກັນເນາະ. ມັນຄືນ ມັນຄືນ. ໂດຍ. ມັນຄືນນີ້ຕ້ອງຖິ້ມເລີຍບໍ່? ທີ່ມັນເປັນຂີ້ເຖົ້າ. ມັນຄືນແລ້ວແບບເຮົາອອກມາແລ້ວ ມັນຄືນຕໍ່ອີກ. ທີ່ເຮົາຂຶ້ນໄປນອນ. ເຮົາເອົາ ເວົ້າງ່າຍໆ ຄືເຮົາຮັກສາບໍ່ໄດ້ແລ້ວ ໄຟມັນຊິຄືນມາເນາະ. ໂດຍ. ໂດຍ. ເຮົາຂຶ້ນໄປນອນຫຼັບບໍ່ຮູ້ເມື່ອເນາະ. ໂດຍ. ສະແດງວ່າກາງຄືນນີ້ກໍຕ້ອງນອນເຝົ້າ. ໂດຍ. ຄືຈະເວົ້າແຫຼະເນາະ. ໄປນ້ຳ ສົມມຸດເວລາຊິຂຶ້ນນອນ ມັນຄືນນະ. ອໍ ຕ້ອງເອົາຕັກນ້ຳໄວ້ລໍຖ້າໂລດ. ລໍຖ້າແລ້ວ ຫົດໄວ້ແລ້ວ ຂຶ້ນນອນ. ຂຶ້ນນອນຈັກໂມງກໍຕື່ນຂຶ້ນມາເບິ່ງອີກ? ກະບາງທີກະ ທ່ຽງຄືນ ທ່ຽງຄືນ ຕີ 1 ຕີ 2. ບໍ່ເຫັນມັນຄືນກະນອນເລີຍ. ຖ້າບໍ່ເຫັນເຮົາມາຈອບແລ້ວກັນເນາະ. ນອນເລີຍ. ເອົາ ບາດນີ້ເນາະ ໄປ ໄປເບິ່ງເຮືອນຕໍ່ບະ ໄປ ພໍ່ນ້ອງ ແລ້ວຊິໄປເບິ່ງບ່ອນເຮົາຊິ ອັນນ່າ ຊື້ສັງກະສີຫັ້ນແຫຼະເນາະ. ແລ້ວເຮົາຊິໄລ່ເບິ່ງວ່າຈັກແຜ່ນເນາະ ໃຫ້ເຈົ້າໄລ່ເບິ່ງເດີ ໄປລ້າງມືໄປ. ອັນນີ້ທາງນີ້ກະ ໃຜຈະຫົດເຕົາຖ່າກໍຫົດເນາະ ໄປ ໃຫ້ນ້ອງໆຫົດເຕົາຖ່າກໍໄດ້ ຫຼືແນວໃດ ຢ້ານມັນ ໄຟມັນກັບຄືນມາອີກພີ່ນ້ອງເນາະ. ພຸ້ນພີ່ນ້ອງເອີຍ ທາງວາລາກະຊິອັນນັ້ນກ່ອນພີ່ນ້ອງເອີຍເນາະ ໄປເບິ່ງເຮືອນເພິ່ນກ່ອນເນາະ. ອ້າວ ພີ່ນ້ອງເອີຍເນາະ ທາງວາລາກະນີ້ແຫຼະ ຊິໃຫ້ທຸກຄົນເບິ່ງໃນບ່ອນທາງວາລາຊິໄດ້ຊື້ສັງກະສີເນາະ ແລ້ວຊິໃຫ້ທາງອ້າຍເພິ່ນຂຶ້ນໄປນັບເບິ່ງສັງກະສີເນາະພີ່ນ້ອງເນາະ. ທາງວາລາກໍຊິໄດ້ຊື້ເອົາມາໃຫ້ເພິ່ນນີ້ແຫຼະ ຄືຂາດໄປຊີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກະເລີ່ມແລກເນາະ ຄືວ່າໃຫ້ຊຸມເພິ່ນຢູ່ແບບວ່າສະດວກສະບາຍກ່ອນເນາະພີ່ນ້ອງ. ອັນນີ້ກໍເປັນຈຸດປະສົງຂອງທາງເອື້ອຍມັດທຸເນາະ. ນີ້ພີ່ນ້ອງເອີຍ ດຽວຊິຂຶ້ນໄປເບິ່ງກ່ອນເດີ ຂໍອະນຸຍາດຂຶ້ນໄປເດີ. ໂດຍ. ນີ້ພີ່ນ້ອງເອີຍ ນີ້ເນາະ ມັນຮົ່ວ ມັນເປັນສັງກະສີເກົ່າອີ່ຫຼີພີ່ນ້ອງເອີຍ ທີ່ວ່າ ອັນນ່າ ຊາວບ້ານເອົາໃຫ້ເພິ່ນ ເພິ່ນເວົ້າມາເນາະ. ນີ້ແມ່ນເບິດເລີຍເນາະ ຄືວ່າໃຫ້ເຈົ້ານັບມາດູ ອ້າຍ ນັບມາຈັກແຜ່ນ ນັບມາເບິດເລີຍ ຊິໄດ້ປ່ຽນອອກໃຫ້ໃໝ່ເບິດເລີຍ. ອັນນີ້ຈັກຟຸດໂຕນີ້ນີ້? 12 ເອົາ 12 ໂຕນີ້ເນາະ. ຂ້າງໜ້າເອົາ ຂ້າງໜ້າຈັກຟຸດ? 10 ຟຸດ 11 ຟຸດ 8 ຟຸດເນາະ. ເອົານັບເບິ່ງ ພີ່ນ້ອງເອີຍ ນີ້ ປໍ ຕົກຢູ່ບໍ່ນີ້ນີ້? ໂອ້ຍ ລູກຕົກໄວ້ ເຮົາກໍຢ້ານເດ້ນີ້. ໂທ້ ພີ່ນ້ອງເອີຍ ນັບເບິ່ງອ້າຍ. ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ເອົາເກົ້າເລີຍ ຂ້າງນີ້ເກົ້າ ເກົ້າແຜ່ນ ເອົາມາເຜື່ອໄວ້ເນາະ. ເກົ້າ ເອົາເກົ້າເນາະ ເອົາ 10 ໂລດກໍໄດ້ ເອົາ ເພື່ອໃຫ້ມັນຮອດເຂົ້ານີ້ ພໍດີມຸງອັນນີ້ເລີຍນີ້ ເຮືອນຄົວເນາະ. ພີ່ນ້ອງເອີຍ ນີ້ຍ່າງໄດ້ບໍ່ນີ້? ໂອ້ ໂອ້ ເນາະ ພີ່ນ້ອງ ຢ້ານຕົກນີ້. ໂອ້ ຝົນຕົກຮຳເຕົາເບິດເລີຍເນາະ. ເອົາ ໃຫ້ມັນອອກມາພີ້ກໍໄດ້ເນາະ ຕໍ່ໄມ້ມານີ້ເນາະ. ຄືວ່າເຮັດເອງໄດ້ບໍ່? ໄດ້ ໄດ້ເນາະ. ໂດຍ ອັນນີ້ກໍເຮັດເອງແມ່ນບໍ່ນີ້? ແມ່ນ. ໂອ້ ດີ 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 ມັນຕ້ອງແບບນີ້ພີ່ນ້ອງເອີຍເນາະ ບໍ່ຕ້ອງໄປຈ້າງໃຜ ເພາະວ່າເຮົາບໍ່ມີງົບປະມານເນາະ. ແມ່ນ. ທາງນີ້ກະຈັກແຜ່ນບາດນີ້? ເອົາ ນັບເບິ່ງ ທາງນີ້ໄດ້ 10 ເນາະ ຫຼືວ່າຊິເອົາ 11 ເຜື່ອໄວ້ກໍໄດ້ 11 ເນາະ. 11 ເອົາ 11 ເຜື່ອໄວ້. ເອົາ ມາເບິ່ງຂ້າງນີ້ ນີ້ພີ່ນ້ອງເອີຍ 10 ແຜ່ນ 10 ແຜ່ນເນາະ. ໂດຍ. ໂອເຄ ໄດ້ 10 ແຜ່ນລະ. ອັນນ່າ ຜ້າກັດ ຜ້າແຖບເດ້? ຜ້າແຖບ ໂອ້ ພີ່ນ້ອງ ເກືອບສະດຸດລົງພໍດີ. ໂອ້ຍ ນີ້ ໂອ້ ຕົກໃຈເບິດເລີຍ. ມາເດີຄົນເອີຍ. ຮະ? ຫົກແຜ່ນ. ເອົາຫົກແຜ່ນເນາະ. ໂດຍ. ໂອ້ ໂອເຄ ໂອເຄ. ປາດ ມາແຕ່ເວົ້າພີ່ນ້ອງເອີຍ. ໂອ້ ມາເດີຄົນເອີຍ ຕົກໃຈເບິດເລີຍ ເກືອບຂາຫັກພີ່ນ້ອງ ຕົກລົງໄປນີ້ ນີ້. ລູກຕົກຢູ່ບໍ່ນີ້? ມີແຕ່ຕົກໂຕນີ້ເນາະ. ໂດຍ. ສະດຸດໂຕນີ້ເນາະ. ພີ່ນ້ອງເອີຍ ແຕ່ກີ້ຄືໄດ້ຜ້າບັດໂຕນີ້ເນາະ ມາແອ້ມແລ້ວເພິ່ນກະເຫັນແລ້ວເພິ່ນກະເລີຍສັງກະສີໃຫ້ເນາະ. ໂດຍ ເຂົາຄິດສົງສານເນາະ. ຝົນຕົກ ໂດຍ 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 ຝົນຕົກຮຳເນາະ. ໂດຍ. ປີກາຍນີ້ຢູ່ບໍ່ໄດ້ເລີຍ. ບໍ່ໄດ້ເລີຍ. ລຳບາກເນາະ. ບໍ່ໄດ້ນອນໝົດຄືນ ມັນ ຫົວ ມັນຫົວ ບໍ່ໄດ້ນອນເບິດຄືນ. ເອົາ ພີ່ນ້ອງເອີຍ ເອົາ ໂຊກດີແລ້ວແຫຼະບາດນີ້ເດີ. ໂດຍ. ຄືມີຜູ້ໃຫຍ່ໃຈບຸນເພິ່ນສົງສານເນາະ ປຽບສະເໝືອນເທວະດາຮູບໜຶ່ງແຫຼະທີ່ມາຊ່ອຍເຈົ້າເດີ. ໂດຍ. ເພິ່ນມອງເຫັນແລ້ວເດີ. ໂດຍ. ເພິ່ນເຫັນອັນຄວາມທຸກຍາກຂອງຊຸມເຈົ້າ ແລະ ຄວາມລຳບາກຂອງຊຸມເຈົ້າແລ້ວເດີ. ໂດຍ. ເອົາ ອັນນີ້ກໍເທວະດາອົງໜຶ່ງເດີ ຄືເອື້ອຍເພິ່ນນີ້ ຜູ້ທີ່ເພິ່ນເອັນດູເມດຕາສົງສານເນາະ ຄອບຄົວຊຸມເຈົ້າເນາະ. ກໍຂໍໃຫ້ຂອງທານເພິ່ນເນາະ ຄືວ່າເງິນທານທີ່ເພິ່ນຊ່ວຍເຫຼືອເນາະ ຂອງທານແກ້ວທານທິບ ພີ່ນ້ອງເອີຍເນາະ. ທານໄປແລ້ວໄຫຼຄືນມາຄືເກົ່າ ພີ່ນ້ອງເອີຍເນາະ. ທານມື້ເຊົ້າໄຫຼເຂົ້າມື້ແລງເດີ. ສາທຸໂມທະນາບຸນນຳເນາະ. ເຈັບຢ່າໄດ້ໄຂ້ຢ່າມີເດີເອື້ອຍເດີ. ມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພໄຂ້ເຈັບເນາະ. ບຸນຮັກສາເທວະດາຄຸ້ມຄອງເຈົ້າເດີເອື້ອຍເນາະ. ທາງວາລາກໍດີມົກດີໃຈຫຼາຍ ພີ່ນ້ອງເອີຍເນາະ ທີ່ເພິ່ນເອັນດູເມດຕາສົງສານເນາະ. ເອົາ ໂອເຄເດີ. ໂດຍ ໂດຍ ໂດຍ. ດີມົກດີໃຈນຳ ພີ່ນ້ອງເອີຍ. ດີໃຈນຳ. ດີມົກດີໃຈນຳຫຼາຍໆ. ວາລາກະ ນີ້ແຫຼະພີ່ນ້ອງ ຊິໄດ້ເຂົ້າໄປຕິດຕາມເບິ່ງທາງຄອບຄົວອ້າຍໝື່ນຕໍ່ ພີ່ນ້ອງເອີຍເນາະ. ນີ້ ເພາະວ່າວາລາເຮັດພາລະກິດໄວ້ເນາະ ເຈາະນ້ຳບາດານ. ສູ້ໆເດີນ້ອງສຸຍ. ໂທ້ ເນາະ ສົ່ງເສື້ອໂຕເກົ່າເລີຍເນາະ. ບໍ່ຄັນບໍ່? ຄັນ. ຄັນ. ໂດຍ. ເຮັດໄດ້ລະຄັນ. ຢາກໄດ້ສົ່ງເສື້ອໃໝ່ຢູ່ບໍ່ແຫຼະ? ໂດຍ. ຖ້າສົ່ງເສື້ອນີ້ເອົາແບບໃດ ຖ້າຢາກໄດ້ນີ້? ວ່າສົ່ງເສື້ອນີ້ມັກບໍ່? ມັກ. ແບບວ່າສົ່ງເສື້ອເປັນຊຸດມັກບໍ່? ໂດຍ. ຖ້າມີໂອກາດເນາະ. ໂດຍ. ຢາກໄດ້ສົ່ງເສື້ອເນາະ. ໂດຍ. ຄວາມຝັນຂອງເຈົ້າຢາກໄດ້ຫຍັງແດ່ອີກ? ຢາກໄດ້ເຮືອນ. ມັນບໍ່ມີບ່ອນຢູ່ນີ້ເນາະ. ໂດຍ. ໂອ້ ກໍຊິໄດ້ຫັ້ນແຫຼະເນາະ. ໂດຍ. ກໍເລີຍຊິຊື້ຜ້າແຖບມາແອ້ມໃຫ້ກ່ອນເນາະ. ໂດຍ. ສູ້ໆເດີ. ໂດຍ. ຢູ່ໄປກ່ອນເນາະ. ໂດຍ. ຢູ່ກໍຢູ່ດິນເຂົາ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົາ ສູ້ໄປກ່ອນເນາະ. ໂດຍ. ອົດເອົາເດີ. ໂດຍ. ເອົາ ອົດເອົາເດີ. ໂດຍ. ແມ່ນ້ອງ ຂອບຄຸນຫຼາຍໆ ນີ້ກໍໄດ້ ແລ້ວກໍຈະດີໃຈນຳຫຼາຍແຫຼະ. ໂດຍ. ຂໍໃຫ້ເຂົາເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ. ເນາະ ຂອງທາງພໍ່ໃຫຍ່ແມ່ໃຫຍ່ນະ ແມ່ ແມ່ອັນ ແມ່ທຸ ແມ່ທຸ. ຂໍໃຫ້ເພິ່ນ ມັດທຸ ແມ່ມັດທຸ. ຂໍໃຫ້ເພິ່ນລ່ຳລວຍກວ່ານີ້ອີກເດີ ເອື້ອຍເດີ. ນີ້ຂ້ອຍກໍດີໃຈຫຼາຍໆ. ໂດຍ. ໄດ້ຊ່ຳນີ້ແລ້ວ ຂ້ອຍກໍຄິດວ່າດີໃຈແບບທັງລູກໆທັງຜົວນີ້ແຫຼະ ກໍດີໃຈເພິ່ນແບບດີໃຈຫຼາຍໆນັ້ນແຫຼະເອື້ອຍເອີຍ. ສາທຸ ທີ່ເອື້ອຍນັ້ນ ທີ່ສົ່ງແບບວ່າໃຫ້ຂ້ອຍໄດ້ຫັ້ນນະ ຊຸກຍູ້ໃຫ້ພວກລູກໆຂ້ອຍໄດ້ ຫຼືວ່າຂ້ອຍເອງນີ້ ມີບ່ອນຢູ່ ມີບ່ອນຢູ່ ມີບ່ອນເພິ່ງບ່ອນອາໄສຫັ້ນນະ. ໂອ້ ເອື້ອຍ ມີບ່ອນຫຼົບແດດຫຼົບຝົນເນາະ. ໂດຍ. ຂອບໃຈຫຼາຍໆເດີເອື້ອຍເອີຍ ສາ ທຸ ສາທຸ ສາທຸເນາະ. ໂດຍ. ເອົ້າ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ຝາກໄປຕິດຕາມເນາະພີ່ນ້ອງເອີຍ ຄລິບຕອນຕໍ່ໄປເນາະ. ວາລາກະບໍ່ມີຫຍັງຊິຕອບບຸນແທນຄຸນທາງຜູ້ໃຫຍ່ເພິ່ນເນາະ ມີແຕ່ຄຳອວຍໄຊໃຫ້ພອນແຫຼະເນາະ 10 ນິ້ວເນາະ ຊຸມເພິ່ນກໍໄດ້ເນາະ 10 ນິ້ວ ກາບຂອບພະຄຸນທາງຜູ້ໃຫຍ່ເນາະ ໃຈດີເນາະ ບໍ່ວ່າຈະທາງອັນເອື້ອຍອັນຈັນຈາກຮົງກົງ ພີ່ນ້ອງເອີຍ ຊ່ວຍມາແລກໆ ແລ້ວກໍເອື້ອຍຂວັນເນາະ ຈາກທາງອັນເຢຍລະມັນເນາະ ແລ້ວກໍມີທັງແມ່ຈຽບ ພີ່ນ້ອງເອີຍ ເພິ່ນກໍຊິຝາກມາຊື້ອັນນັ້ນໃຫ້ເນາະ ໂຊລາເຊວ ແລ້ວກໍຕໍ່ມາກໍຄືຜູ້ໃຫຍ່ໃຈດີຈາກທາງອັນ USA ເນາະ ຢູ່ທາງອາເມລິກາ ກໍຄືທາງເອື້ອຍມັດທຸເນາະ ເພິ່ນກໍໄດ້ຝາກມາແລ້ວນັ້ນລະ ມາລະຊິໄປເອົາເງິນ ແລ້ວຊິໄດ້ມາຊື້ໃຫ້ເພິ່ນເລີຍເນາະ. ໂອ ອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ເນາະ ບາຍບາຍ.